ທັກທາຍສະບາຍດີ FC ຍາມແລງເດີ. ແລງມື້ນີ້ບ່າວບຸນຊູອອກມານາທຸກຄົນເດີ ອອກມາຫາລຽບເບິ່ງນ້ຳກ່ອນ. ຢ່າວ່າຄັນນາໂຫ ຝົນຕົກຫວ່າງໃດນີ້ ກໍເລີຍອອກມາຫາລຽບເບິ່ງ ກໍຖືວ່າບໍ່ມີນ້ຳເທົ່າໃດ ບາງເຮືອກໍໄດ້ ຄືໄຮ່ຕົວນີ້ ຝົນຕົກຫາກະຢ່າ ແຕ່ບໍ່ມີນ້ຳ ເຫັນແຕ່ຂີ້ດິນ. ໄຮ່ນີ້ມີຢູ່ ຄັນນ້ອຍໂພດທຸກຄົນເອີຍ ຄັນນາກໍຕ່ຳໆ ໄວ້ແຖມມັນ ເຮັດໃຫ້ມັນບໍ່ມີນ້ຳ ແຖມໂຫດຸອີກ. ຄັນໃຫຍ່ໆ ລອງເບິ່ງດູເນາະ ຄັນມັນຊິໂຫນີ້. ນ້ຳເຮືອນີ້ຫຼາຍ ໂອເຄຢູ່ເຮືອນີ້ ເຂົາກະຄືວ່າສີຂຽວໆ ງາມໆ ໄດ໋ປີນີ້ໄດ໋. ເປັນຍ້ອນຝົນດີບໍ່ວະ? ແຕ່ວ່າແຕ່ຫົວປີຝົນບໍ່ດີ ບັດເວລາຕົກແລ້ວກໍຕົກເລີຍໆ. ເຮົາດຳແລ້ວກໍພໍດີນ້ຳລ້ຽງ ນ້ຳຝົນລ້ຽງ ນ້ຳຝົນສົ່ງເລີຍ ຄືວ່າງາມປີນີ້ ສີງາມໆ ກວ່າປີແຕ່ເກົ່າເດ້. ປີກາຍນີ້ບໍ່ງາມສ່ຳນີ້ ຫາຈັກບັດອັນຝົນໄດ້ຮັບມັນ. ຄືໄຮ່ນີ້ກໍນ້ຳບໍ່ຫຼາຍນີ້ທຸກຄົນ. ຫາກະຕອນແລງວ່າມື້ຊືນອັດນະ ລຸອີລະ ໂຫອີລະ ຫຼາຍບ່ອນນີ້ດອກ ອັດບ່ອນໜຶ່ງໄປໂຫອີກບ່ອນໜຶ່ງ. ໂອ້ ໄປຕັດຕໍໄມ້ນີ້ເນາະ ເລີຍອັດຢູ່. ບ່ອນນີ້ມັນມີຕໍໄມ້ ອັດບ່ອນໃດກໍບໍ່ຢູ່. ໄຮ່ນີ້ກໍນ້ຳບໍ່ຫຼາຍແລ້ວນີ້ ໄປຊິໝົດວ່ານ້ຳນີ້. ຝົນຕົກຫາກະຢ່າຫວ່າງໃດນີ້ເດ້ນີ້. ທຸກຄົນ ຍ່າງມານີ້ແຫຼະ ນ້ຳຂຸ່ນໆ ວ່າ ນ້ຳຂຸ່ນຫຍັງເດ້ວ່າ ບັດເບິ່ງກັນແດ່ເຊ ນີ້ປາດຸກນີ້ເຫັນບໍ່ ນີ້ ປາດຸກມັນຊົນຕົມຢູ່ນີ້ ມຶງ ພໍສຽມຈົກກະແທ້. ຫາເລາະຕໍ່ທຸກຄົນເດີ ໄຮ່ນ້ອຍນີ້ ຫຍ້າເລີ່ມຂຶ້ນແລ້ວເດ້ນີ້ ປີກາຍນີ້ຈະບໍ່ໄດ້ກ່ຽວ ຫຍ້າຂຶ້ນຫຼາຍໂພດ ເບິດເຫີເລີຍ. ນ້ຳໄຮ່ນີ້ກະບໍ່ສູ້ຫຼາຍເດ້ ລຸຫວ່າງເລີ. ລຽບເບິ່ງໄຮ່ນີ້ກ່ອນ ນ້ຳບໍ່ສູ້ຫຼາຍນີ້. ແຖວນີ້ຫຼາຍຢູ່ເນາະ. ແຖວນີ້ນ້ຳມີຢູ່ທຸກຄົນ ມາເບິ່ງເຂົ້ານາຫວ່ານທຸກຄົນ ທັງເຫຼືອງທັງຕາຍ. ອັນນັ້ນແມ່ນຫຍ້າ ພິລຶກ ຕາຍຫຼາຍເທື່ອນີ້. ເຫຼືອງກຶກຊຶກຢູ່ແມ່ນລະ. ໂອ້ຍ ຊິໄດ້ກິນຢູ່ບໍ່ເຂົ້ານາຫວ່ານນີ້ຮະ? ບັດຈຸດຳນີ້ໄຄແດ່ ຈຸດຳນີ້. ນາຫວ່ານບໍ່ເປັນຕາ ນາຫວ່ານນີ້ ເອີຍ. ແຖວນີ້ຄັນບໍ່ໄດ້ຫົວທຸກຄົນ ໄຄແດ່ ນ້ຳກະຫຼາຍແດ່ ຄັນນ້ຳຫຼາຍແລ້ວເຂົ້າກະສີງາມໆ ໄດ້ເຂົ້າກະ. ນ້ຳຍັງເຕັມຢູ່ ຈົນລົ້ນເຮີ້ຍນີ້ນະ ນ້ຳຄັນນີ້ຈົນຂາດ. ແຕກຕ່າງກັນຫຼາຍລະຫວ່າງນາດຳກັບນາຫວ່ານ. ນາດຳຄືວ່າເຂົ້າຂຽວກຶບຢູ່ ບັດມາເບິ່ງນາຫວ່ານນີ້ ເລິກຈົນຫຼອດຢູ່. ນາຫວ່ານກໍນ້ຳຫຼາຍເດີ ນ້ຳຂຶ້ນມາແຕ່ພາຍທຸກຄົນນະ. ບ່າວບຸນຊູອັດພາຍຫວ່ານ ເອົາມັນລົ້ນມາໃສ່ເຮືອນນີ້. ປີນີ້ຖືວ່ານ້ຳຍັງບໍ່ລົ້ນຖ້ວມເຮືອຖ້ວມຄັນຢູ່ປີນີ້ ແຕ່ວ່າຝົນຕົກກະດຸຢູ່ ແຕ່ວ່າມັນຕົກບໍ່ແຮງ ຕົກບໍ່ເຫິງນະ ແຮງຢູ່ແຕ່ບໍ່ເຫິງ. ແຖວນີ້ຢ້ານຫຼາຍພຸ້ນແຫຼະນ້ຳນີ້ ຖ້ວມເຂົ້າກໍບໍ່ຈັກນີ້. ມາຮອດເຮືອນນີ້ ໂອ້ ຫຼາຍອີ່ຫຼີນ້ຳນີ້ ຈະຢູ່ລົ້ນຄັນລະ ຄັນບັກສູງໜຶ່ງກໍໄດ້. ບໍ່ ຊິວ່າບໍ່ແຮງເດີ ຝົນຕົກຫວ່າງໃດນີ້ເນາະ. ຫາເລາະໃສ່ມອງກ່ອນທຸກຄົນເອີຍ ບາດນີ້ ຫາໃສ່ແຖວກາງໄຮ່ກາງນານີ້ແຫຼະ. ໃສ່ແລ້ວລຽບຮ້ອຍທຸກຄົນເອີຍ ຫຼັງໜຶ່ງ ໃສ່ຜ້າກາງນາແລ້ວໄດ໋. ຫຼັງໂຕທີສອງກໍອາດຈະຜ້າກາງນາຄືກັນ. ໄປຫາບ່ອນໃສ່ຫຼັງໂຕທີສອງກ່ອນບາດນີ້. ໄດ້ມອງໃຫຍ່ຊິໃສ່ຜ້ານອງນີ້ໂລດ. ອັນນີ້ມອງບໍ່ເລິກ ມອງສັ້ນ ມອງປາຊິວ. ເຂົາໃສ່ເບັດເດ້ ເດັກນ້ອຍເຂົາມາໃສ່ເບັດ. ລາກໂຕທີສອງກໍໃສ່ຢູ່ໜ້າພາຍທຸກຄົນເດ້ ແຕ່ວ່າໃສ່ຢູ່ກາງກໍເຂົ້າ ໃສ່ໄປຕາມກໍເຂົ້ານີ້ລະ. ຢ່າວ່າປາຊິວມັນຂຶ້ນຫຼິ້ນຢູ່ບ່ອນໜ້າພາຍນີ້. ແຖວນີ້ກະເຂົ້າຫວ່ານທຸກຄົນ ຫ່າງຂະໜາດແຖວນີ້. ເດັກນ້ອຍເຂົາໃສ່ເບັດ ເຂົາຢາມເບັດ. ໃສ່ບອງແລ້ວ ແລ້ວກະເລາະຫາອັດນ້ຳຕໍ່ທຸກຄົນເດ້. ນ້ຳຍັງອັດບໍ່ແລ້ວຢູ່ ຢ້ານອັນມັນຄ່ຳກ່ອນ ຢ້ານໃສ່ມອງບໍ່ແລ້ວ. ປາອັດນ້ຳຕໍ່ທຸກຄົນເດ້ ອັດນ້ຳຢາກະເຮົາບານ. ອ້າວ ສະບາຍດີ FC ຕອນເຊົ້າອີກເທື່ອໜຶ່ງເນາະທຸກຄົນ. ປາຢາມເບິ່ງອັນມອງກ່ອນບາດນີ້. ຕົກເບິດຄືນ ຄືນນີ້ກໍໄດ້ ຫາແຕ່ວ່າບໍ່ຄ່ອຍບໍ່ແຮງ ຕົກທຳມະດາ. ເດັກນ້ອຍເຂົາໄດ້ປາແລ້ວ. ປາຫຍັງມືດ? ປາເສີມ. ບໍ່ຖືກເນາະ ໜ້າຈະຖືກຫຼາຍ. ໂອ້ ມອງເຮົາໜ້າຈະຖືກມື້ນີ້ ບໍ່ນະ ສອງໂຕສາມໂຕລະ. ພຸ້ນໂຕນະ. ໂອ້ ປາເຂັງໃຫຍ່ກໍຖືກເວີຍ. ປາເຂັງສອງໂຕທຸກຄົນເດີ ໂຕບັກໃຫຍ່ເນາະ ປາເຂັງກໍໄດ້ ແມ່ມັນ. ແມ່ປາເຂັງ ໄປຍ່າງອີກ ດ່າງໂຕແຄມຜາອີກທຸກຄົນເອີຍ. ຕາມທີ່ຄິດວ່າໂຕນີ້ແຮ່ງຖືກແຫຼະ ມັນຢູ່ຕາມແຄມຜາ ຫຼືວ່າບໍ່ຊ້ຳຢູ່ກາງນາຊັ້ນບໍ່. ນີ້ ນີ້ ຖືກໄດ໋ ໜ້າຈະໝານຢູ່ທຸກຄົນເອີຍ ສອງສາມໂຕລະວັງນະ. ໂຕນີ້ຖືກແຕ່ປານ້ອຍທຸກຄົນເອີຍ ຂາວກະຈະ ມອງໃໝ່ເດ້ ຄືຫຼາຍ 20-30 ໂຕພຸ້ນລະນີ້. ແນວມັນເຈັບ ບໍ່ຢາກອອກ ເອົາແລ້ວປີ້ງ ໂອ້ ຄັກແລ້ວນີ້ ເອົານ້ຳພໍເລີຍ ປິດນະ ໄດ້ແລ້ວຄ່ອຍດຶງອອກ ຕີນເລີຍນະ ແມ່ນແຫຼະ ຕົວນີ້ນະ ຂາດໝົດລະ ຕົວນີ້ນະ ເຫຼືອກໍຢ່າ ໄຂ່ລະບໍ່ນີ້ ຫຼືຍັງ? ຍັງບໍ່ໄດ້ໄຂ່ ຄັນຍັງໄປປ່ອຍແລ້ວນີ້ ອ່ະ ປ່ອຍໄວ້ໃຫ້ໄຂ່ອີກ ໃຫຍ່ເລີຍນະ ເທີຜູ້ປີ້ງຫັ້ນຈະໄດ້ນະ ເທີໄຂ່ຜູ້ປີ້ງຫັ້ນຈະໄດ້ນະ ປີ້ງອ່ອນໆ ປ່ອຍສະໝໍຫັ້ນຈະປ່ອຍປະນີ້ ເອົາໄປປ່ອຍໄປຕຶກມັນຖືກໃຫ້ເອົາໄປກິນ ໂອ້ຍ ກ່ອນຂີ້ນາຍບໍ່ຍໍດອກນີ້ ເໝາະອັນແຫ່ແລ້ວກໍແຫ່ອ້ອມ ຍຸງໝົດ ປາເຂັງ ປາເຂັງນ້ອຍນັ້ນ ຕົກມາອີກແລ້ວບໍ່? ໃຄຢູ່ນອກທີ່ສວຍ ໂອເຄນະ ຝົນດີເກີນໄປແລ້ວປີນີ້ເຊີ ເຂົາຢູ່ຝົນແຮງ ກະຕົກແລ້ວກໍ ພໍດີມັນລ້ຽງເຂົ້າຄືອີ່ນາເວົ້າເລີຍໄດ໋ ເຂົ້າເຊີງາມໄດ໋ປີນີ້ໄດ໋ ເຂົ້ານານະ ຈູດຳໄດ້ ຄືວ່າຂຽວເລີຍ ຕົວ ຕົວດຳຂຽວ ຂອງເຂົາໄດ້ ຄືວ່າງາມກວ່າຕົວຫວານເນາະ ນີ້ຄື ຂອງເຂົາມັນກະແດງນະ ເບິ່ງກໍຕົວເຂົາແມ່ດຳໆ ກັບເຂົາຫວານມັນຕ່າງກັນ ຂະໜາດທຸກຄົນ ໄອ້ຝົນນີ້ ລັດເຊົ້າລັດແລງ ໂອ້ ຄູ່ມື້ ປາກະຫຼາຍຢູ່ເດ້ທຸກຄົນເອີຍ ເຕັມຖ້ວຍໃຫຍ່ພຸ້ນແຫຼະ ພໍດີປັນໃຫ້ເຂົາ ເຂົາມາປິດຊ່ອຍ ປາເຂັງປີ້ງເອົາບໍ່ເຮີ້ຍ ເບິ່ງໄດ້ທຸກຄົນເອີຍ ປາເຂັງນະ ນີ້ລະກໍມັນໃຫຍ່ ປາເຂັງສອງໂຕ ໄດ້ກິນປີ້ງປາເຂັງແລ້ວມັນ ໄດ້ສອງປີ້ງສາມປີ້ງທຸກຄົນເອີຍ ພໍດີປີ້ງຢູ່ສອງປີ້ງ ໂອ້ ຫອມເດ້ ຫອມຢູ່ແຕ່ຕໍ່ໄຟພຸ້ນຫວາ. ປາເຂັງ ເຂັງຕົວໃຫຍ່ ໂອ້ຍ ປູນະ ມາເດີ ກິນເຂົ້າກັບປີ້ງປາ ຊຸບໜໍ່ໄມ້ ໝົດມື້ແລ້ວຝົນ. ປີນີ້ໄດ້ຈ້ະ ເປັນໃບບາງມັນ ມັນເລີຍ ກັບແມ່ນ ແມ່ນບັກບີ. ບັກຂະໝີ້ ຂະໝີ້ ແລ້ວກໍບັກຊຶງພ້ອມ. ຕອນນັ້ນ ຕອນນັ້ນເຮົາກໍເຕັ້ນ ຕອນເປັນເຮົາກໍມີການ ບໍ່ໄດ້ໄປໃສທຸກຄົນເອີຍ ຝົນຕົກ ກິນເຂົ້າແລ້ວກໍໄປຊວນນັ້ນ ບ່າວສັງທອງຂຶ້ນດົງກ່ອນ. ຢ່າເຮັດວຽກກໍເຮັດບໍ່ໄດ້ດອກບາດນີ້ ມຶນມັດຝົນຕົກນີ້. ເພິ່ນຢູ່ເຮືອນຢູ່ບໍ່? ວ່າຊິໄປຕັ້ງແຕ່ວານນີ້ທຸກຄົນເອີຍ ກໍເລີຍວ່າທ້າກັນວ່າ ໄປ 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 ຕັ້ງແຕ່ວານນີ້ໄດ໋. ປາກິນຕົ້ມໝີ່ເລີຍເຮີ້ຍ ຝົນຕົກແລ້ວກໍກິນຕົ້ມໝີ່ ຕົ້ມໜໍ່ໄມ້ແຫຼະ ມີເພີ.